ຂັນບັກເບັງເດ້ ຢູ່ໃສ ເອົາອອກມາເດີ ໃສ່ຂັນອອກມາເດ້. ຂັນບັກເບັງເຮົານະ ເຈົ້າພາບຖືເອົາຂັນບັກເບັງເດີ. ເຈົ້າພາບແມ່ຍິງນະຫາບ ເຈົ້າພາບຜູ້ຊາຍນັ້ນ ໜັກເດ້ ໜັກເດ້. ເອົາຂັນບັກເບັງເດີ. ສະບາຍດີຈ້າພີ່ນ້ອງ ໄດ້ເລີກແລ້ວ ໄດ້ເວລາ ຄືຈັ່ງວ່ານອນເບິດຄືນຢູ່ນະ. ໂອ້ຍ ໜັກໆ. ເຈົ້າເອົາໂຕະມານັ່ງຢູ່ນະ. ອັນນີ້ກະໄດ້ເລີກແລ້ວ ພ້ອມ ເງິນໃຜບໍ່ໃສ່. ນັ້ນແຫຼະ ໃຫ້ລະວັງເອົາເອງຫັ້ນແຫຼະ ຊື້ເອງເນາະ. ໂອ້ ເອົາ ໝື່ນລ້ານບໍ່ໄດ້ຫະ 4 ລ້ານ 4 ລ້ານ 4 ລ້ານບາດ. 200,000 ຢູ່ 200,000 ທຳມະດາມັນແຕ່ງຄົນໜ້າແກ້ວນະ. ຄົນໜ້າແກ້ວວ່າລາຄາ ໂອ້ ເອົາເລີຍ. ຕອນນັ້ນເຂົ້າສານ ຕອນນີ້ເຂົ້າເປືອກບໍ່? ອາໂລ ອາໂລ ໜຶ່ງ ສອງ ອາໂລ ອາໂລ ໜຶ່ງ ສອງ ສາມ ອາໂລ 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 ໜຶ່ງ ສອງ ສາມ. ເວົ້າຕູ້ໂຕນີ້ສຽງຄືເປັນອັນດຽວກັນເບິດນະ. ອາໂລ ອາໂລ ເອົາໃນກະຖັງນະເຮີ້ຍ ໃສ່ເລີຍ ແບບເອົາເລັ່ງດ່ວນເລີຍນະພີ່ນ້ອງ ໃຫ້ຕຽມ. ກັບມື້ເຊົ້າເລີຍ. ກຽມອຸ້ມສາດອຸ້ມໝອນເດີ ຖືເອົາຜ້າເຂົ້ານ້ຳໃນ ຖືເອົາໃຫ້ເບິດທຸກສິ່ງທຸກຢ່າງເດີ. ນ້ຳກໍອຸ້ມເປັນແພັກໂລດນ້ຳນະ ຖືເອົາຂອງຢູ່ຂອງກິນໃຫ້ມັນຄົບເດີ. ເດີ 11 ຄ່ຳທີ່ໃຫ້ເກີດປີດີຫັ້ນນະເນາະ. ຕິບເຂົ້າກໍເອົາຫັ້ນແຫຼະ ພາຍເອົາ. ໄດ້ ໂອເຄ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເອົາ ພ້ອມແລ້ວບໍ່? ເອົາແລ້ວ ເອົາແລ້ວ ເອົາແລ້ວ. ມາ ມາບາດນີ້ ເຮີ້ຍ. ກໍຈະເປັນ ເອົາ ປະເພນີລາວ ເຊີນເດີເບິດທຸກຄົນເດີ ປະເພນີລາວຂຶ້ນ ເຊີນເດີ ເຊີນເດີ ຂຶ້ນເຮືອນຢູ່ລາວ. ມາເບິດທຸກຄົນເດີ. ເອົາ ເຊີນເດີເບິດທຸກຄົນເດີ ເຊີນມາເບິດທຸກຄົນເດີ. ມື້ງາມຍາມດີເດີ ມື້ນີ້ເດີ. ມາລະວົງເຮືອນໃໝ່ເຮືອນງາມ. ຕາກ້ອງກໍຖ່າຍໄປນຳເລີຍເດີ. ພວກທີ່ມາແຕ່ເມືອງອື່ນນະມາພີ້ ມາທາງຫຼັງພີ້ ມາ ເຂົ້າມາ ຍັງບໍ່ອະນຸຍາດໃຫ້ຂຶ້ນເດ້. ບໍ່ເຈົ້າຫົວຕີນໄປນອນເດ້ເນາະ. ເອົາ ເອົາ ຖາມມາເລີຍເດີ. ໂອ້ຍ ພວກຂ້ານ້ອຍນີ້ມາຈາກໄພກຳ ເມືອງໝັ້ນ ເມືອງຄຳທອງ ແດນອົບອຸ່ນ ເມືອງບາງຄັ້ງສົມບູນ ອະດີດແຕ່ຄາວແຕ່ກ່ອນກີ້ ບໍ່ມີແລ້ວທີ່ທຸກຈົນ. ໄດ້ຍິນເພິ່ນຊາວເວົ້າວ່າ ພະເຈົ້າກໍ່ແຜ່ນດິນ ພະອິນກໍ່ແມ່ນ້ຳ ນາງນ້ອຍເມຂະລາ. ໄດ້ຍິນຂ່າວວ່າລູກຫຼານທາງນີ້ໄດ້ປຸກເຄຫາຫ້ອງເຮືອນສູງຫຼັງໃໝ່ ເກີດມີຄວາມເຫຼື້ອມໃສວ່າຢາກມາຄູນຄ້ຳ ຫວັງໃຫ້ປັກຄຸ້ມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະຂ້ານ້ອຍ. ຂໍ້ທີສອງ ເງິນຄຳກອງແກ້ວ ຊິມາຄ້ຳມາຄູນບໍ່ ຫຼືວ່າ ແມ່ນ ຄັນຊິມາຄ້ຳມາຄູນຂອງດັບຂອງດີ ມີມານຳຢູ່ບໍ່? ເອົາແບບຂອງດັບຂອງດີ ພວກຂ້ານ້ອຍກໍໄດ້ມາເຕັມຖົງເຕັມໄຖ. ມາເປັນເຊ. ຂໍ້ທີສາມ ເງິນຄຳແກ້ວໄດ້ມານຳຫຼາຍຢູ່ບໍ່? ອັນວ່າເງິນຄຳແກ້ວເຕັມກະຕ່າພຸ້ນເດ້ ຫາບມາມື້ນີ້ເນາະ. ມາຄ້ຳມາຄູນ ມາຮັ່ງມາມີເດ້ມື້ນີ້ນະ. ຂໍ້ທີສີ່ ກຸບສ່ອງຟ້າ ຜາສ່ອງດາວ ໄດ້ມານຳຢູ່ບໍ່? ອັນວ່າກຸບສ່ອງຟ້າ ຜາສ່ອງເບິ່ງດວງດາວ ພວກຂ້ານ້ອຍກໍໄດ້ມາ. ຂໍ້ທີເຈັດ ແຫລູກທອງມອງໂລກກົວ ໄດ້ມານຳຢູ່ບໍ່? ອັນວ່າແຫລູກທອງມອງໂລກກົວ ພວກຂ້ານ້ອຍກໍໄດ້ມານຳ. ຂໍ້ທີແປດ ສະໜົມເສນາອາມາດຮັບໃຊ້ ໄດ້ມານຳຢູ່ບໍ່? ອັນວ່າສະໜົມເສນາອາມາດ ໂອ້ຍ ຫຼາຍແທ້ໆເດ້ພຸ້ນ ບໍ່ຈັກຜູ້ຫາບ ບໍ່ຈັກຜູ້ອຸ້ມ ຜູ້ຫຍັງ ຫຼາຍແທ້ໆເດ້ ຍ່າເອີຍ. ຂໍ້ທີເກົ້າ ເຄື່ອງຄ້ຳຂອງຄູນ ໄດ້ມານຳຢູ່ບໍ່? ອັນວ່າເຄື່ອງຄ້ຳຂອງຄູນກໍເຕັມຖົງຜູ້ຂ້ານີ້ແຫຼະ ມີເບິດທຸກສິ່ງທຸກຢ່າງ. ຂໍ້ທີ 10 ຄັນຊິມາຄ້ຳມາຄູນ ໃຫ້ລອງເວົ້າຊື່ເຄື່ອງເຮືອນເບິ່ງດູ. ຄັນບໍ່ຈື່ເຄື່ອງເຮືອນ ບໍ່ຈັກກອງເຮືອນ ເຄື່ອງເຮືອນນີ້ ນີ້ກັບຄືນເມືອໄດ້ໂຕນີ້ເນາະ. ແມ່ນ. ເອົ້າ ກໍຈັ່ງເວົ້າ ຢາກໃຫ້ຜູ້ຂ້າເວົ້າຊື່ເຮືອນຫຼັງນີ້ວ່າຕິ ວ່າຜູ້ໃດເປັນຜູ້ເຮັດ ຜູ້ໃດເປັນຜູ້ສ້າງ ເທວະດາໃດນິລະມິດມາວ່າຕິ. ເອົາ ຟັງເດີ ຂ້ານ້ອຍຊິເວົ້າໃຫ້ຟັງເດີ. ເສົາຕົ້ນທີໜຶ່ງທາງໜ້ານີ້ຊື່ພິທັກທົມນາງາມ, ຕົ້ນທີສອງນະຊື່ນາເມືອງທົມ, ຕົ້ນທີສາມນີ້ຊື່ຊົມພະນະຄອນ, ຕົ້ນທີສີ່ນີ້ຊື່ວ່າທ້າວຂົນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຂຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງໂພຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມຸງຄຸນ, ຕົ້ນທີເກົ້ານີ້ຊື່ວ່າຕັ້ງໃຈໝັ້ນ, ດັງນັ້ນຊື່ວ່າເຈົ້າຕໍ່ ປອກລໍຊື່ວ່ານາງຄຳໄຫຼ, ບັນໄດທາງໜ້າຊື່ວ່ານາງຄຳແກ້ວ, ຂາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ປະເຊັນຊື່ວ່າທ້າວສັດຊື່, ສະຍົວຄືຊື່ວ່າທ້າວຄຳແສນ, ໄມ້ລະແນງຊື່ວ່າທ້າວລະໄມ, ອົກໄກ່ຊື່ວ່າທ້າວບຸນຮຽງ, ຄຽງໄພຊື່ວ່າທ້າວບຸນຊູ, ປ້ານລົມຊື່ວ່ານາງຖົມເຖົ້າ, ກ່ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່າທາງລົມເຂົ້າ, ຄຸມາເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວກໍງາມດີອ່ອງຕ່ອງ, ໃຜໄດ້ຂຶ້ນຢູ່ແລ້ວອາຍຸໝັ້ນຂວັນຍືນ, ນອນກາງຄືນໃຫ້ຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມາບຽດບຽນໄດ້. ນີ້ລະເພິ່ນວ່າເຮືອນພະຍາອິນ ພະຍາພົມຕົກແຕ່ງ ພະຍາແຖນແບ່ງປັນໃຫ້ ມາໄວ້ດ້ວຍເຫດມູນ. ມີແຕ່ຄູນກັບຄູນ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນທອງຄັບຄັງ ຊ້າງມ້າອັ່ງເຕັມຖົນ, ເປືອກຄູນເຕັມລໍ້ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ, ເຄາະກໍບໍ່ໃຫ້ເຫັນ ເວນກໍບໍ່ໃຫ້ໃກ້, ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ລະເຮືອນເສດຖີ ເງິນຄຳເກົ້າກະປຸ້ມ ເຮືອນຢູ່ຊຸ່ມກິນເຢັນ. ເປັນເພາະຊິມຂອງເຈົ້າ ວາດສະໜານຳສົ່ງແທ້ນໍ ເຕາະຕ້ອງຫຼົງ, ບຸນນຳສົ່ງຕໍ່ແທ້ນໍ ເຕາະຕ້ອງຫຼອງ, ທອງຄຳອັນລ້ຳຄ່າ. ຄັນບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍຊິບໍ່ເຫັນໄດ້ ຂ້ານ້ອຍ. ຂໍ້ສຸດທ້າຍວ່າເນາະ ພະຍາດໂລຄາຫວັດໄອໄຂ້ໜາວນີ້ຖືມານຳບໍ່? ອັນວ່າໂລຄາໄຂ້ຫວັດໄອ ຫຼື ພະຍາດໂລກໝູ່ນັ້ນໝູ່ນີ້ ຜູ້ຂ້າບໍ່ໄດ້ເອົາມານຳເດີ ອັນນີ້ເດີ. ມັນບໍ່ມີ ບໍ່ໄດ້ເອົາມາດອກ ຖິ້ມເບິດແລ້ວ. ຢູ່ດີມີແຮງແລ້ວບັດນີ້. ເອົາ ຢ່າຟ້າວຫົດນະ ຢ່າຟ້າວ ເອົາ ເວົ້ານຳຫຼັງເດີ. ອິຕິປິໂສ ພະຄະວາ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສວາກຂາໂຕ ພະຄະວະຕາ ທຳໂມ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ມີຄວາມສຸກຢູ່ເຢັນປານນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາຄືນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເຕໂຊພາຍປາບມານທັງຄ້າຍ. ຫຼັງກໍ່ສ້າງນົບພະລາດເຮືອນຫີນ ຝູງນາໂຄຢ່າທ່ຽວມາທາງນີ້. ນັ່ງລົງ ນັ່ງຈັກໜ່ອຍ ຂໍຂະມາແມ່ຄັນໄດກ່ອນເດີ. ສາທຸເດີ ເຈົ້າຜູ້ປັນໄດ້ແກ້ວ ຂ້າຂໍທອງທ່ຽວເຖິງແນ່ຖອນ ຢ່າໄດ້ມີກຳເວນ ຫຼອດບາດຕີນຊຸນເຈົ້າ. ຍາມວ່າຍິງຊາຍຂຶ້ນຖູໄຖ ເອົາຕີນໄຕ ຢ່າໄດ້ເປັນບາບຮ້າຍ ໜາມສຽນດອກຕ້ອຍຕ່ຳ. ຍາມວ່າໂຈນມານຂຶ້ນເທິງເຮືອນ ໃຫ້ເຈົ້າໄລ່ແນ່ຖອນ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງບ້ານ ໃຫ້ຕື່ນນອນແດ່ເດີ ເຈົ້າແມ່ເອີຍ ສາທຸ. ເອົາ ຫົດຕີນເດີ ຫົດຕີນເຈົ້າຂອງເຮືອນເດີ ຢຽບ ຫົດ ອ້າຍໃຫຍ່ນີ້ກ່ອນ ເອົາ ເອົາ ຫົດຢ່າ ເອົາ ຢຽບຂັນໜຶ່ງ ໃຫ້ເງິນໝື່ນໄຫຼມາຮອງ. ເອົາ ຢຽບຂຶ້ນມາ ຢຽບຂັນສອງ ໃຫ້ເງິນແສນເງິນລ້ານໄຫຼມາເຂົ້າ. ເອົາ ຢຽບຂຶ້ນມາ ຢຽບຂັນສາມ ພີ່ນ້ອງເຕົ້າເຂົ້າມາຫາ. ຢຽບຂັນສີ່ ໃຫ້ທາສີທາສາມາຄອຍຮັບໃຊ້. ຢຽບຂັນຫ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແລ້ວບາດນີ້ຢູ່ເຢັນເປັນສຸກເດີ ສາທຸ. ເອົາ ເຂົ້າມາ ເອົາ ເຊີນເດີ ເຊີນເດີ ສະໜົມເສນາອາມາດເດີ. ເອົາ ເຂົ້າມາ ເຂົ້າມາ ມາຄ້ຳມາຄູນແລ້ວມື້ນີ້ເນາະ. ຄ້ຳຄູນໃຫ້ເພິ່ນໄດ້. ເອົາມາ ຂັນຫ້າຢູ່ພຸ້ນ ອັນນີ້ນະ ເອົາມາ ແລ້ວໃນກ່ອງພາຂວັນນະ. ໄວ້ຫັ້ນແຫຼະ ໃສ່ ໃສ່ໄວ້ ໃສ່ ເຂົ້າໄປໄດ້ບໍ່? ບໍ່ຮູ້. ເບິ່ງເດີ ດຽວລູກເຮົາ ເຮົາຊິເຮັດ. ແລ້ວກໍປ່ຽນເຄື່ອງ ກໍຊິເອົາເງິນມາໃຫ້ລາວ. ອິມິນາ ສັກກາເຣນະ ຕັງ ສັງຄັງ ອະພິປູເຊຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຕາສະວັງ ທາມິ ພັນເຕ ເຈຕິຍັງ ສັບພັງ ສັບພະທາ. ທາງນີ້ກໍກຳລັງຕັກຂອງກິນຢູ່ພີ່ນ້ອງ. ເຕັມຮຽບຮ້ອຍ. ໂອເຄຈ້າພີ່ນ້ອງ ດຽວນ້ອງຟ້າກໍຈະຂໍຈົບຄລິບໄວ້ພຽງສ່ຳນີ້ເດີຈ້າ. ດຽວຈະ ນ້ອງຟ້າຍັງຊິໄດ້ໄປໂຮງຮຽນຕໍ່ເດ້ນີ້. ໄວ້ເຈີກັນຄລິບໜ້າຈ້າ. ສາວໄພ ບາຍບາຍ. ທາງໃນກໍກຳລັງສວດ.